ບາຍດີ. ເຮີ້ຍ ບໍ່ຜ່ານດອກ. ສາມ ແອັກຊັນ. ໄດ້ໄໝ? ເອົາໃໝ່ ເອົາໃໝ່. ໜຶ່ງ ສອງ ສາມ. ສະບາຍດີ. ສະບາຍດີຄືບໍ່ນົບນະ. ສະບາຍດີ. ເອົ້າ ວ່າຈັ່ງໃດ? ສະບາຍດີ. ເອົ້າ ເຈົ້າກໍສະບາຍດີນຳເຂົາເລີຍບໍ? ວ່າມື້ນີ້ພວກເຮົາຈະມາເລົ່າກ່ຽວກັບປະຫວັດຂອງການຍ່ຽວແບບເຂົ້າທ່າບໍ? ຕໍ່ເລີຍ ແອັກຊັນ. ມື້ນີ້ເຮົາຈະມາເລົ່າປະຫວັດການຍ່ຽວແບບຫຍໍ້ໆ. ແຕ່ກີ້ແຕ່ກ່ອນ ໃນບໍລິເວນຕາດເຍືອງມີປະຊາຊົນອາໄສຢູ່ ແລະ ປະຊາຊົນໃນເຂດດັ່ງກ່າວໄດ້ພົບເຫັນເຍືອງສອງຜົວເມຍອາໄສຢູ່ໃນບໍລິເວນລຸ່ມຖ້ຳ ໂອເຄ ຢູ່ຕີນຖ້ຳປະມານ 90 ແມັດ. ຕີນຖ້ຳຈັ່ງໃດ? ຕີນຖ້ຳປະມານ 9 ແມັດ. ຕີນຖ້ຳຄວາມເລິກປະມານ 9 ແມັດ. ເຂົາເຈົ້າຄິດວ່າ ເວົ້າຄຳຂວັນແຂວງຈຳປາສັກບໍ? ຈັ່ງໃດ ກຸຫຼາບປາກເຊບໍ? ເອກະລັກວັດພູ ເອກະລັກວັດພູກ່ອນບໍ? ເດີ ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳກອງຕົ້ນກອນ.